ເບິ່ງ ກິນນ້ຳກ່ອນ ເອົານ້ຳນີ້ເອົາ. ໂດຍ. ກະທິງແດງ. ຂອບໃຈເດີ. ກິນກ່ອນ ກິນກ່ອນ. ເຮັດ ໜຶ່ງ ສອງ ສາມ. ສາມ. ເຮັດ ໄປ ເຮັດ. ພີ່ນ້ອງເນາະ ມາສ່ອງເບິ່ງໃກ້ຄັກໆກ່ອນເນາະ ເພາະວ່າທີ່ຜ່ານມາກໍມີແຕ່ວ່າເບິ່ງແບບເພີນໆເນາະ ພີ່ນ້ອງເນາະ ມາລໍເບິ່ງຄວາມສຳເລັດກ່ອນບາດນີ້ ພີ່ນ້ອງເນາະ. ໂອ້ຍ ຫຼັງບັກໃຫຍ່ ພີ່ນ້ອງເນາະ ປະມານ 7 ພີ່ນ້ອງເນາະ 7 ຄູນ 12 ເຮືອນລາວນີ້ ຕາມທີ່ທາງອັນພໍ່ນ້ອງແຕງຈິງບອກກ່ອນໜ້າເນາະ ພີ່ນ້ອງເນາະ. ເນາະ ດີໃຈກັບທາງຄອບຄົວທາງນ້ອງໆເພິ່ນເນາະ ພີ່ນ້ອງເນາະ ທີ່ມີຜູ້ໃຫຍ່ມອງເຫັນ ເຮັດຫຼັງຄາໃຫ້ເນາະ ເພາະວ່າມູນລະຄ່ານີ້ກໍ ໂອ້ຍ ພີ່ນ້ອງເອີຍ ສູງເນາະ ເກືອບ 20 ລ້ານປາຍພຸ້ນບໍ່ຈັກນີ້ ພີ່ນ້ອງເອີຍເນາະ ໃຫຍ່ແຮງ. ແລ້ວກໍເປັນໂຄງຫຼັງຄາເຫຼັກ ແລ້ວກໍແໜ້ນໜາຖາວອນແບບງາມອີກເດ້ ພີ່ນ້ອງເອີຍເນາະ. ໂອ້ ສຸດຍອດເລີຍ ພີ່ນ້ອງເອີຍ. ມື້ນີ້ໜ້າຈະສຳເລັດມື້ນີ້ ພີ່ນ້ອງເນາະ. ໂອ້ ງານຝີມືນີ້ທາງຫວຽດເນາະ ທາງຫວຽດນີ້ເພິ່ນຮັບເໝົານີ້ ງານນີ້ແນ່ນອນເນາະ ຖືວ່າເປັນນິຍົມທີ່ທາງບ້ານເຮົາເພິ່ນນິຍົມໃຊ້ເນາະ ໃຊ້ງານເໝົາທາງຫວຽດເນາະ ພີ່ນ້ອງເນາະ. ເພາະວ່າຫວຽດນີ້ເພິ່ນເຮັດງານນີ້ ຖືວ່າລາຍລະອຽດ ແລ້ວກະນີ້ແຫຼະ ພີ່ນ້ອງເອີຍ ງານກໍອອກມາງາມເນາະ ພີ່ນ້ອງເນາະ. ເອົາເນາະ ຂໍຍິນດີນຳກັບທາງນ້ອງແຕງຈິງເນາະ ພີ່ນ້ອງເນາະ ກັບພ້ອມຄອບຄົວ. ແຕ່ວ່າເຮົາຊິມາສູ່ນີ້ ພີ່ນ້ອງເອີຍເນາະ ມາເປີດ ມາລຸຍນຳກັນສຳລັບທາງກົກໄມ້ເນາະ ກົກໄມ້ກົກຕະກົບທີ່ຍັງເຫຼືອຢູ່ເນາະ ໜ້າບ້ານຂອງທາງນ້ອງແຄເນາະ ພີ່ນ້ອງເນາະ. ກັບບັນຍາກາດແດດຮ້ອນອ້າວແສບບີໆ ອີກຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ລຸ້ນນຳກັນວ່າຊິລ່ວງ ຫຼືວ່າຊິຊຸຍເນາະ ສຳລັບທາງກົກໄມ້ກົກຫຼອນອັນນີ້ແຫຼະ ພີ່ນ້ອງເອີຍ ຊ່ອຍກັນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ກະຖືວ່າສຽງບໍ່ຄ່ອຍດັງພໍປານໃດດອກບາດນີ້ ພີ່ນ້ອງເນາະ ເພາະວ່າເຂົາເຈົ້າເຮັດຖະໜົນຫົນທາງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເລີ່ມມາບໆໄດ້ຄິວ ພີ່ນ້ອງເອີຍເນາະ. ປ້າ ເອົາ ກໍຖືວ່າຖະໜົນຫົນທາງເຮົານີ້ແຫຼະ ພີ່ນ້ອງເນາະ ເພື່ອຄວາມສະດວກສະບາຍ ໄປມາຈະລາຈອນເນາະ ພີ່ນ້ອງເນາະ. ໄປຫັ້ນແຫຼະ ພີ່ນ້ອງ ດຽວໄປບຸກໄປລຸຍນຳກັນເນາະ ສຳລັບທາງກົກໄມ້ທີ່ເຮົາຍັງຕົກຄ້າງຢູ່ເນາະ. ເປັນກຳລັງໃຈເບິ່ງນຳກັນເດີ ພີ່ນ້ອງເດີເນາະ. ຢ່າງໜ້ອຍກະຕັດໃຫ້ມັນລົງ ແລ້ວກະຈັ່ງວ່າກັນ ໃຫ້ມັນລົງ ແລ້ວກະຈັ່ງສີນຈັ່ງຕອນ ກະຈັ່ງມອບໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ເພາະວ່າອຸປະກອນເຮົານີ້ມັນບໍ່ມີ ພີ່ນ້ອງເອີຍເນາະ. ເອົາຕົວນ້ອຍອັນເກົ່ານີ້ແຫຼະເນາະ ໃຊ້ຄວາມພະຍາຍາມເອົາ ພີ່ນ້ອງເອີຍ. ດຽວກະລ່ວງດອກເນາະ ມັນຂຶ້ນຢູ່ກັບເຮົາພະຍາຍາມ ແຕ່ວ່າເຮົາຊິລ່ວງຕອນໃດ ເວົ້າມາເຂົ້າຕົວເອງເລີຍ ພີ່ນ້ອງເນາະ. ເອົາແຫຼະ ພີ່ນ້ອງເອີຍ ເວົ້າໄປມັນຍັງຍາວເນາະ ມັນຍັງ ອາກາດມັນແດດມັນຮ້ອນມັນອ້າວ ພີ່ນ້ອງເອີຍ ເວົ້າຜິດເວົ້າຖືກຢູ່ເນາະ. ໂອ້ ເອົາ ມາເບິ່ງນຳກັນ ພີ່ນ້ອງເອີຍ ວ່າຊິສຳເລັດ ຫຼືວ່າຊິຊຸຍ ກັບບັນຍາກາດແດດຮ້ອນອ້າວ. ເອົາເນາະ ໝົກຫໍ່ຫຍັງນະ? ນີ້ບໍ່? ຫໍ່ລາບ. ຫໍ່ລາບ. ໂດຍ. ໂອ້ ທາງບໍ່ຈັນເນາະ. ໂດຍ ໂດຍ ເອົາ ບໍ່ຊຽງນີ້ບໍ່ໄດ້ມີຫຍັງມາຝາກໃດ໋ ມີແຕ່ໂຕນີ້ແຫຼະມື້ນີ້. ບໍ່ມີຫຍັງກໍໄດ້. ເອົາ ໜີບໄມກ່ອນນ້ອງເດີ ອັນນ່າ ດຽວຊິລຸຍຕັດກົກໂຕນີ້ໃຫ້ມັນຂາດເດີນ້ອງເດີ. ໂດຍ. ດຽວຊິຕັດໃຫ້ ແລ້ວກະດຽວວ່າຕອນໂຕນີ້ລາວເຈົ້າຈັ່ງເຮັດ. ແມ່ນຫຍັງ ຫາຫຍັງເກາະ? ຫາຜ້າໃບມື້ເຊົ້ານີ້. ຜ້າເຫ່ຍບໍ່? ບໍ່ ຈັກບ່ອນໃດນ້ອງປະ. ເອົາ ລອງຫາເບິ່ງຊະ ເອົາໄວ້ສີນໂຕນີ້ແຫຼະ ພີ່ນ້ອງເອີຍ. ຮະ? ຕັດເອົານີ້ໄປນີ້ກໍແປນແລ້ວພີ່ນ້ອງເອີຍ ຕັດຕົວນີ້ອອກ ແລ້ວກໍ ຖ້າວ່າມີຈັກມີຫຍັງແລ້ວກໍຈັ່ງໃຫ້ນ້ອງເພິ່ນເອົາຕົວນີ້ຕັດອອກອີກເທື່ອໜຶ່ງພີ່ນ້ອງ. ອັນນີ້ເຮົາເອົາຕົວນີ້ລົງກ່ອນ. ບໍ່ແມ່ນເຫ່ຍລະບໍ່ຈັກບໍ່? ບໍ່ ນີ້ ໃນເລີ. ເຫັນບໍ່? ໂດຍ ເຫັນແລ້ວ. ເອົາ ໂອ້ ອັນນີ້ເມື່ອວານນີ້ທາງນ້ອງເພິ່ນສີນນັ້ນຮຽບຮ້ອຍແລ້ວນີ້ເນາະ. ນີ້ແລ້ວນີ້ເອົາໄປລ້ຽງໄວ້ຈຸ ຈຸຟືນຈຸໄຟ. ນີ້ ເອົາ ດຽວຊິຕັດລົງໃຫ້ນ້ອງເພິ່ນພີ່ນ້ອງ ແລ້ວກະສີນຕົວນີ້ດຽວໃຫ້ນ້ອງເພິ່ນຄ່ອຍຕັດເອົາເນາະ. ເພາະນ້ອງເພິ່ນນີ້ຕັດໄມ້ໃຫຍ່ມັນບໍ່ຄ່ອຍນີ້. ເດີພີ່ນ້ອງ ຢ່າປະໝາດເລື່ອຍນ້ອຍຂ້ອຍເດີ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ເຮັດແນວໃດ? ເຈົ້າຕັດຕົວນີ້ອອກ ເອົາ ໄດ້ບໍ່? ເອົາຕົວນີ້ວະ? ເອົາຕົວນີ້ຊາ ຜ້າມັນເອົາໄວ້ກ່ອນກໍໄດ້. ເອົາ ໂດຍ ລອງເບິ່ງກ່ອນນະ ໄດ້ບໍ່? ຄັນວ່າເອົາລົງນີ້ ເຈົ້າວ່າມັນຊິແປນຢູ່ບໍ່ ໜ້າເຮືອນເຈົ້າ? ແປນ. ຮະ? ແປນ. ແປນບໍ່? ໂດຍ. ມາຄັນແປນກະດຽວເບິ່ງ. ໂອ້ຍ ເບິ່ງແລ້ວພີ່ນ້ອງ ທາງນ້ອງເພິ່ນບໍ່ຖະໜັດກ່ຽວກັບຕັດ. ຄັນຟັນນີ້ແມ່ນໄດ້ຢູ່ ຜ້າພັນນີ້ເນາະ. ໂດຍ. ພັນນີ້ໜ້າຈະຂາດຢູ່. ໂອ້ຍ ເບິ່ງຄັກແລ້ວນີ້ 3 ຊົ່ວໂມງກໍບໍ່ແລ້ວແບບນີ້. ເນາະ ເອົາ ມາພີ້ຊະມາ ດຽວອ້າຍຊິຕັດໃຫ້ເບິ່ງ. ເອົາມາຈັບກ້ອງໃຫ້ພີ້ ມາຢືນພີ້ ເຈົ້າມາຝັ່ງນີ້. ດຽວບໍ່ຊຽງຊິຕັດລົງໃຫ້ ແລ້ວບັດນີ້ອັນຕໍ່ຕັດໂຕ ດຽວເຈົ້າຈັ່ງຄ່ອຍເຮັດເອົາເດີ. ໂດຍ. ຄືເກົ່າຫັ້ນແຫຼະພີ່ນ້ອງ. ກ່ອນ ນີ້ນ້ອຍຊິນີ້ ຢ່າປະໝາດເດີນີ້ ເຂົ້າໄດ໋ນີ້ນະ. ເບິ່ງ ຕັດພືດມັນກ່ອນ ໃຫ້ມັນໜີບແລ້ວຈັ່ງບ່າຕົວນີ້. ໂດຍ. ຊິເຊົາເມື່ອຍຢູ່ປະມານສາມເທື່ອ ສີ່ເທື່ອນີ້ແຫຼະ ກໍຂາດແລ້ວ. ໂຕນີ້ນັ້ນບໍ່ແລ້ວ ອັນນ່າ ຍິນເຈົ້າວ່າອ້າຍເຈົ້າຊິ ອັນພີ່ເຂີຍເດ້ເນາະ. ໂດຍ. ບັດລາວເອົາຈັກມາແລ້ວໃຫ້ລາວມາຕັດໂຕນີ້ໃຫ້ເດີ. ໂດຍ. ໂຕນີ້ເອົາໂຕນີ້ລົງກ່ອນ. ໂອ້ ທ່າມກາງແດດຮ້ອນເດ້ມື້ນີ້ພີ່ນ້ອງ. ຮ້ອນ. ມີແຕ່ມີກະຕູບໂຕນີ້ເນາະ. ໂດຍ. ມັນເຢັນແດ່ຈັກໜ້ອຍ. ຈົນນະພໍແຮງພີ່ນ້ອງ. ຂະໜາດອ້າຍເຄີຍຕັດມັນຍັງບ້ຽວ. ຈັ່ງວ່າ ເບິ່ງນີ້ແຫຼະ ເບິ່ງນຳກັນນີ້ແຫຼະ. ຫັກຊະລະເນາະ. ຫັກແລ້ວ ຫັກ ກໍບໍ່ແລ້ວຊ່ຳໄດ໋ນີ້. ຍັງຢູ່ ຄາ ແຕ່ວ່າຕ້ອງໃຈເຢັນໆ ເພາະວ່າເລື່ອຍມັນອ່ອນເດ້. ໂດຍ. ອ່ອນແຮງ. ຄິດວ່າມີດ ມັນມີດແລ້ວນີ້. ດຶງແຮງນີ້ມັນຍັງຫັກ. ມັນຢາກໜີບແລ້ວ. ນີ້ ພັນໂຕນີ້ບໍ່ເນາະ? ເບິ່ງຫາ ຜ້າເຈົ້ານີ້ເຂົ້າຢູ່ບໍ່? ຍັງບໍ່ໄດ້ລຳ. ຮະ? ລຳບໍ່ ເຮັດວ່າໃຫ້ ໃຜຊັ້ນ? ບໍ່ຮູ້. ນຶກວ່າເອື້ອຍເຈົ້ານະ ນຶກວ່າເອື້ອຍມາເຢືອນນະ. ຊ່ຳນັ້ນ ເອື້ອຍແກ່ແລ້ວ. ຮະ? ເອື້ອຍແກ່ແລ້ວເນາະ. ໂດຍ. ຕັດໃຫ້ມັນຂາດກໍພໍລະ ແລ້ວຈັ່ງຄ່ອຍອັນນີ້ລົງ ພີ່ນ້ອງເອີຍ. ໃສ່ຫາຊອມອັນນີ້ກ່ອນ ໂອ້ຍ ມັນຮອດພີ້ແລ້ວນີ້ ມັນຊິລົງແລ້ວ ຊິລົງແລ້ວນີ້. ນີ້ ເບິ່ງ ຕັ້ງເອົາເຮືອນເລີຍພີ່ນ້ອງ ມີອອກກຳລັງກາຍມື້ນີ້. ໂອ້ ແສບຕາ. ເລື່ອຍໃຫຍ່ອັນນ້ອງ ແມ່ນ້ອງແຕງຈິງ ຄືວ່າມີຢູ່ບໍ່ ເຈົ້າວ່ານະ? ໂດຍ ຮະ ຍາວສ່ຳນີ້ເດ້. ລາວຄືວ່າບໍ່ມີຊະ ອ້າຍຊິຢືມ ມື້ວານນີ້. ນ້ອງຢືມຕອນນັ້ນ ລາວວ່າມີ ແຕ່ວ່າໃຫຍ່ກວ່ານີ້ບໍ່? ໂດຍ ເນາະ ແຕ່ວ່າຢືມແລ້ວລາວວ່າບໍ່ມີ ຈັກນຳລາວ ເພາະວ່າຊິບອກໃຫ້ ບໍ່ເປັນຫຍັງ ຕົວນ້ອຍນີ້ລະ ຢ້ານລາວລືມ. ຕົວນ້ອຍນີ້ກໍຂາດຄືກັນລະ ນີ້ ມັນລົງຮອດພີ້ແລ້ວເດ້. ອັນນີ້ຢູ່ເທິງ ອັນນັ້ນຢູ່ລຸ່ມ. ເອົາມັນບ່າເດ້ ເປັນຫຍັງດອກ. ໂດຍ ລົງຢູ່ດອກ. ໂອ້ ຮ້ອນແທ້ນີ້ເນາະ ໄວແບບນີ້ ຖອດເສື້ອກ່ອນ. ຍັງຫຼາຍບໍ່ນ້ອງ? ຈັກແລ້ວ ຮະ ຕັດແບບນີ້ນ້ອງກໍບໍ່ຮູ້. ດຶງອີກຈັກໜ້ອຍເນາະ. ໂດຍ. ເບິ່ງເລາະພີ່ນ້ອງເອີຍ. ເອົາ ຢາກຫັກແຫຼະ ຄືມັນຢາກລົ້ມ. ໃສ ເຈົ້າມາລຶງເບິ່ງຢູ່ຫະ ເອົາ ມາ ມາ ມັນຊິຂາດແລ້ວ ມາພີ້ ລອງເບິ່ງບາດນີ້. ເອົາ ໃຫ້ນ້ອງອັນນ່າ ຫຼອກແຄຕັດກ່ອນ ຄືຊິລັ່ນກັນນີ້ເນາະ. ໂດຍ. ຕົວແກັດໂລດ. ໃສ ເບິ່ງຫາຊອງມັນໃກ້ໆກ່ອນ. ຫຼືວ່າມັນໜີບບໍ່ ເຫັນບໍ່? ໃສເບິ່ງຫາ ຫັ້ນ ໂອ້ ແຕ່ວ່າມັນລັ່ນໄດ໋ນ້ອງເອີຍ. ໂດຍ. ລະວັງເດີ ລະວັງມັນລົງໄດ໋ ແລ່ນບໍ່ທັນໄດ໋. ອາຈານ ຈັນລາວບໍ? ຮະ? ມື້ເຊົ້ານີ້ມາຊ່ອຍນ້ອງຕັດເກືອບໄມ້ດີດໃສ່. ໄມ້ດີດ? ໂດຍ ໄມ້ດີດລາວ. ມັນຊິລົງແລ້ວຫັ້ນ ອັນນັ້ນນະ ແຕ່ວ່າມັນໜີບຊື່ໆ. ໂດຍ. ເພາະວ່າທາງນັ້ນອ້າຍກໍຕັດເຄິ່ງໜຶ່ງແລ້ວ ຍັງເຫຼືອໜ້ອຍດຽວໜຶ່ງ ມັນໜີບ. ໃສ ສ່ອງຄັກແທ້ ເບິ່ງເດ້ ມັນພົ້ງໃສ່ໃດ. ບໍ່ຢ້ານ ບໍ່ມີຫຍັງ. ເບິ່ງ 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 ກິນນ້ຳກ່ອນ ເອົານ້ຳນີ້ ເອົາ. ໂດຍ. ກະທິງແດງ. ຂອບໃຈເດີ. ກິນກ່ອນ ກິນກ່ອນ. ເອົາ ຊື້ມາສອງຂວດພີ່ນ້ອງເອີຍ ກິນຄົນລະຂວດເຮົາ. ໂດຍ. ເພາະວ່າເບິ່ງແລ້ວເຈົ້າຂອງກະຊົງຊິອັນນີ້ແດ່. ໂອ້ຍ ເອົາ ກິນນ້ຳກ່ອນກໍໄດ້. ເພາະວ່າມັນຂາດແລ້ວ ໄດ້ຢູ່ດອກ. ສົດຊື່ນ ເປັນຈັ່ງໃດ? ສົດຊື່ນ ສົດຊື່ນແລ້ວນີ້ເນາະ. ມັນບໍ່ຕົກເນາະ. ວ່າເດີນີ້ເນາະ. ຕົກແລ້ວເສຍດາຍ. ໄປຊີ້ລະລັນ. ສຽງບໍ່? ໄດ້ຍິນຢູ່ບໍ່? ແລ່ນເດີ ທຳລົງມາເດີ. ນ້ອງຄືບໍ່ໄດ້ຍິນ. ຫື? ດຶງກະຢ້ານອີກ. ໃຫ້ເບິ່ງຫາ ຄືຢູ່ບໍ່? ດີໆໄດ໋. ຍັງໜ້ອຍດຽວ. ໂອ້ ໃສ່ຫານ້ອງສ່ອງເບິ່ງກ່ອນ. ໂອ້ ມັນໜີບເນາະ. ໂດຍ. ມັນໜີບ ມັນໜີບພີ່ນ້ອງ. ໜີບທາງນີ້. ເຮັດນີ້ໄດ້ສາວ ເອົາຜ້າພັນພື້ນມັນບໍ່? ພັນທາງນີ້ບໍ່? ຫື? ແຕ່ວ່າມັນຂາດລົງຄັກແລ້ວບໍ່? ນີ້ບໍ່? ຍັງໜ້ອຍດຽວເນາະ. ເອົາ ເອົາ ເອົາດຶງໂລດ. ເອົາ ດຶງ ດຶງ ດຶງ. ເບິ່ງເດີ ເບິ່ງລົດກ່ອນ ຄັນວ່າມີລົດມາ ບໍ່ຟ້າວດຶງເດີ. ໂດຍ. ສຽງລົດມາພີ່ນ້ອງ ແປັບໜຶ່ງເດີ. ລົດໄປກ່ອນ. ຊິບໍ່ຮອດດອກມັ້ງ ທາງເນາະ ບໍ່ຮອດດອກເນາະ. ເພາະວ່າເພິ່ນໃຫ້ທ່ຽວຝັ່ງນັ້ນ ພໍດີລະ. ລົດໄປທາງນັ້ນ ເຂົາເຈົ້າທ່ຽວຝັ່ງນັ້ນຢູ່. ເຮັດ ໜຶ່ງ ສອງ ສາມ ສາມ. ໂອ້ຍ ມັນໜີບແລ້ວນະ. ໂອ້ ຕົບມື ຕົບມືແບບນີ້. ໂອ້ ໂອ້ຍ ປະໝາດເຮືອນນ້ອຍ ແລ້ວ ເຮັດຫຼາຍກວ່ານ້ອງໜ້ອຍດຽວ. ປະໝາດເລື່ອຍນ້ອຍແລ້ວບໍ່ຢູ່. ເອົາ ຮຽບຮ້ອຍບາດນີ້. ຍັງຄົມເນາະ. ດຶງເຂົ້າມາໃນພີ້ບໍ່ ຫຼືວ່າຕັດຢູ່ນີ້ເລີຍ? ແດດ ມັນຮ້ອນ. ດຶງເຂົ້າມາໃນພີ້ບໍ່? ໂດຍ. ດຶງໄດ້ຢູ່ບໍ່? ຈັ່ງວ່ານີ້ແຫຼະ ຄັນວ່າດຶງເຂົ້າມາພີ້ມັນກະພົມເນາະ. ໂດຍ. ເຮັດບາດນີ້ ເອົາ. ອໍ ນີ້ລະວ່າຄົນແຮງພີ່ນ້ອງເອີຍເນາະ. ກິນກະທິງແດງເຂົ້າໄປບັດຍັງ ໂຫດນີ້ດີນີ້. ເອົາ ມາຈັບກ້ອງໃຫ້ອ້າຍ ຊິດຶງເຂົ້າມາພີ້ກໍໄດ້. ໂດຍ. ຄັນວ່ານັ້ນກະມັນບົດຈັກໜ່ອຍຈັ່ງອັນນີ້ ເບິ່ງ ດຶງເຂົ້າໄປໃນພຸ້ນເນາະ. ໂດຍ. ໄດ້ແລ້ວບາດນີ້. ໂດຍ. ຄ່ອຍຕັດເອົາບາດນີ້ແຫຼະນີ້ ເອົາເລື່ອຍນ້ອຍນີ້ ຄ່ອຍສີເດີ. ມັນເຂົ້າໄດ້ເລື່ອຍນີ້ນະ. ເນາະ ກະເຫຼືອແຕ່ຕັດກິ່ງອອກເລັກໆນ້ອຍໆ ພີ່ນ້ອງເນາະ. ກະມີແຕ່ວ່າລຽບລຽງເອົາໄວ້ໃຕ້ຕາລ່າງ ເອົາໄວ້ຈຸເນາະ. ໂດຍ. ກະແມ່ນວ່າເສັດສິ້ນບາດນີ້ພີ່ນ້ອງ ດຽວມາແຕ່ໜ້າບ້ານເພິ່ນກະ ໂອ້ຍ ແປນໂລ່ງໂຈ່ງໂປ່ງແລ້ວບາດນີ້ ມັນກະບໍ່ຮົກບໍ່ເຮື້ອບາດນີ້. ມັນກະງາມພີ່ນ້ອງເອີຍເນາະ ໜ້າບ້ານເຮືອນຊານ. ງາມຢູ່ບໍ່ນ້ອງ? ບັດເຈົ້າໄປຢືນພຸ້ນ ເຈົ້າຫຼຽວມາມັນຈັ່ງຊິແປນເນາະ. ໂດຍ. ເອົາ ນີ້ເລື່ອຍນີ້ແຫຼະ ຕັດນີ້ເຂົ້າຄັກເດ້ນີ້. ໂດຍ. ແຕ່ວ່າຢາກໃຊ້ແຮງແດ່ຈັກໜ້ອຍຫັ້ນລະ. ແຕ່ວ່ານ້ອງເພິ່ນຖະໜັດແບບນີ້ພີ່ນ້ອງ ຖະໜັດແບບວ່າໃຊ້ກ້າມສັນນະເນາະ. ກ້າມສັນ. ເນື້ອກ້າມສັນໃຫຍ່ລຸ້ນວີໃຫ້ໂລດນະ ຄັນຊິເວົ້າກັນ. ເອົາ ສະດຽວເບິ່ງຈັກເລັກຈັກໜ້ອຍ ຄັນວ່າມັນອັນນັ້ນກໍພັກຜ່ອນກ່ອນກໍໄດ້ເດີນ້ອງເດີ. ໂດຍ. ຊ່ວງເຢັນໆ ແລ້ວເຈົ້າຈັ່ງມາຄ່ອຍຕັດອີກເທື່ອໜຶ່ງກໍໄດ້. ໂດຍ. ຕົວນີ້ນະ ເພາະວ່າມັນ ອັນນີ້ພີ່ນ້ອງ ເຮົາຕັດລົງຕົວນີ້ແຫຼະໄຄຢູ່ດອກ ເຫຼືອແຕ່ ໂດຍ ຕົກແຕ່ງຕົວນີ້ຊື່ໆເນາະ. ຕົວນີ້ເພິ່ນຄ່ອຍເຮັດໄປ. ລົມແບບນີ້ໄຄແນ່. ເມື່ອກີ້ນີ້ມັນຢູ່ສູງ ມັນຢູ່ເທິງນະ ມັນຍາກໆເນາະ. ໂດຍ. ກິນແມ່ນ້ຳນີ້ຄືບໍ່ກິນໃຫ້ເບິດນີ້? ກິນເທື່ອລະໜ້ອຍ. ກິນເທື່ອລະໜ້ອຍ ຄືບໍ່ກິນຫຼາຍໂລດ? ກິນຫຼາຍມັນໝົດໄວ. ອ້າວ ອີຫຍັງນີ້? ຮະ ໂອ້ ມັນຢູ່ອັນນີ້ເນາະ ມັນກິນ ກົກ ລ່ວງໄດ້ຫະ ມັນກິນຮາກໄມ້ ຮາກໄມ້ຮາກຕອກ. ເອົາລະ ເຈົ້າຊິໄດ້ໃຊ້ຢູ່ບໍ່ຕົວນີ້? ເອົາບໍ່? ເອົາໄວ້ລອງຕັດບໍ່? ຄັນວ່ານັ້ນ ດຽວບໍ່ຊຽງຊິມາເອົາອີກເທື່ອໜຶ່ງ ຄັນວ່າເຈົ້າເອົາໄວ້ຕັດຕົວນີ້. ຈັກໄດ້ຫຼືບໍ່? ຮະ ບໍ່ຖະໜັດບໍ່? ສ່ວນຫຼາຍ ໂດຍ ຖະໜັດແຕ່ຕົວນັ້ນເນາະ. ໂດຍ. ເອົາ ຊັ້ນກໍບໍ່ຊຽງເອົາເກັບເດີຊະເດີ. ໂດຍ. ນີ້ແຫຼະພີ່ນ້ອງ ຕັດງ່າຍມັນນີ້. ພໍ 2 ນາທີດອກນີ້ນະ ຈວດແລ້ວແຫຼະ. ຄັນນ້ອງຕັດໃສ່ອັນນີ້ບໍ່ຮອດດອກ ເອີ ບໍ່ຮອດອີກນະ. ຮະ ກາຍອີກ ກາຍອີກບໍ່? ມັນດົນ. ໂອ້ຍເນາະ ເອົາ ຜູ້ເທິງພຸ້ນ ຄັກຢູ່ບໍ່ແມ່ບາດນີ້? ຄັກຢູ່ບໍ່ບາດນີ້? ໂລ່ງຢູ່ບໍ່? ພຸ້ນແຫຼະ ນັ່ງມາແຕ່ເຮືອນທາງນ້ອງກອງມີພຸ້ນແຫຼະ ຫຼຽວມາພຸ້ນແຫຼະ ມັນຈັ່ງຊິໂລ່ງ. ວ່າເຮົາດຽວຢູ່ນີ້ມັນກະຄືວ່າແຫຼະພີ່ນ້ອງ ສ່ຳໜ້າກັບຫຼັງໂລດແຫຼະ. ໄດ້ຢູ່ບາດນີ້ ຕົວນີ້ກະຈັ່ງຕັດອອກເທື່ອໜຶ່ງ. ໂດຍ. ບັດມີຕັກສະຕິງໃຫຍ່ກ່ອນ ຕົວນີ້ມັນບໍ່ໄຫວດອກ ຕົວນີ້ນະ ເລື່ອຍນີ້ແຫຼະຊິຫັກກ່ອນ. ເອີ ມັນເຫຼືອນ້ອຍນີ້ ເຮົາຕັດໄດ້ລົງຊ່ຳນີ້ກະຖືວ່າໂອເຄແລ້ວນີ້ກະ. ດີໃຈແລ້ວ ມັນລົງຮອດພີ້. ຄັກແລ້ວບາດນີ້ເນາະ. ໂດຍ. ເອົາແຫຼະ ອັນນີ້ກະເຈົ້າຄ່ອຍເຮັດຄ່ອຍນີ້ເອົາເດີບາດນີ້ເດີ. ໂດຍ. ພີ່ນ້ອງເອີຍ ຊ່ອຍກັນ ຊ່ອຍກັນ ເບິ່ງເດີ ຄືວ່າມີຂະໜົມຢູ່. ເອົາຂະໜົມນ້ອງ ນັ່ງນຳກິນນຳ. ໂດຍ. ເອົາໄປໃຫ້ທາງອັນແມ່ເຈົ້ານຳ. ໂດຍ ຂອບໃຈເດີ. ໂດຍ ໂດຍ ເອົາເນາະ ຄັກແລ້ວບາດນີ້ພີ່ນ້ອງເອີຍ. ສຳເລັດໄປອີກເນາະ ມີແຕ່ວ່າໄດ້ ອ້າຍຊິໄປວຽກຕໍ່ອີກກ່ອນເດີ. ໂດຍ. ຕົວນີ້ກະ ຄັນວ່າເມື່ອຍກະໄປນັ່ງກ່ອນກະໄດ້ ເວລາເຈົ້າວ່າງກະຈັ່ງມາເຮັດ ບໍ່ໄດ້ລີບດອກ. ໂດຍ. ແຕ່ວ່າອ້າຍຢາກມາຕັດຕົວນີ້ໃຫ້ມັນລົງ ໃຫ້ມັນແລ້ວ ເພາະວ່າເຮົາຕິດຕາມຕັ້ງແຕ່ມື້ວານນີ້ແຫຼະ ຖ້າວ່າວຽກມັນບໍ່ແລ້ວກໍຄືຈັກແນວໃດຫັ້ນນະ. ໂດຍ. ມັນເປັນແບບຄາລະມາຄາຄັງ ແບບວ່າຄືຍັງບໍ່ຄັກບໍ່ແນ່ເນາະ ຄັນຊິເວົ້າກະ. ໂດຍ. ມື້ນີ້ກະມັນຕົກປຸລົງຂີ້ດິນ ແລ້ວກະໄຄຢູ່ດອກບາດນີ້. ມັນແປນແລ້ວ. ເອີ ດີໃຈ. ຈັ່ງຄ່ອຍຕັດນະ ກະຈັ່ງຄ່ອຍກວດເອົາເນາະ. ໂດຍ ຢູ່ແບບວ່າລົມມັນເຂົ້າແລ້ວກະຍັງເຢັນເນາະ. ແມ່ນ ອັນນີ້ກົກໄມ້ມັນບັງ. ບໍ່ ຄັນວ່າມັນເປັນຮົ່ມຍັງບໍ່ຕາຍກະພໍເອົາໄວ້ຢູ່ ໜ້າບ້ານມັນກະເຢັນ. ໂດຍ ແຕ່ວ່າອັນນີ້ກົກໄມ້ມັນຕາຍແລ້ວນະ ມັນເປັນໄມ້ດອກ ມັນບໍ່ມີໃບໄມ້ແລ້ວ ມັນບໍ່ຄັກປານໃດ. ເອົາຊະເດີ ອ້າຍເດີນທາງໄປວຽກຕໍ່ກ່ອນ ດຽວມາຢ້ຽມຢາມໃໝ່ເດີ. ໂດຍ ຂອບໃຈເດີ ເອົາເນາະ ເບົາສຽງທີ່ຕັດກົກໄມ້ໃຫ້ ແລ້ວສະບາຍດີເດີ. ໂດຍ ໂດຍ ເອົາຫັ້ນແຫຼະ ຕັດເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ນີ້ໄດ໋ ໂອ້ຍເນາະ ເອົາ ດຽວຊິໄປຢືນຈ້ອງມອງມາທາງນີ້ວ່າມັນຊິໂລ່ງຄັກຢູ່ບໍ່ ຫຼືວ່າຈັ່ງໃດ. ເອົາ ໄປເລີຍແມ່ເດີ. ເອົາ ດຽວບົດແລ້ວຈັ່ງຕັດເນາະ ຕົວນີ້ກະ. ໂຄ້ງມາເບິ່ງທາງນີ້ກ່ອນ. ຮຶບ ມັນກໍຊິແປນຢູ່ດອກບັດນີ້ພີ່ນ້ອງ. ກໍຈອດໄວ້ຮົ່ມພຸ້ນເນາະ. ເອົາ ອັນນີ້ພີ່ນ້ອງເອີຍ ແປນ ບັດນີ້ໂລ່ງ ບັດນີ້ເນາະ ເຫຼືອແຕ່ອັນກະຕູບນ້ອຍໜ້າເຮືອນລາວຫັ້ນ ຫຼືວ່າເຮືອນເກົ່າລາວເນາະ. ແຕ່ວ່າເອົາຕົວນັ້ນອອກໄປນີ້ຍັງຄັກແລ້ວພີ່ນ້ອງເອີຍ ແຕ່ວ່າກະບໍ່ໄດ້ດອກນະ ຕົວນັ້ນນະພີ່ນ້ອງ ເພາະວ່າມັນເປັນຫ້ອງຄົວລາວໄວ້ໜຶ້ງເຂົ້າໜຶ້ງນ້ຳ ແຕ່ວ່າເອົາອອກໄປມັນກໍບໍ່ມີໝ່ອງໜຶ້ງເຂົ້າໜຶ້ງນ້ຳລາວເນາະ. ເອົາ ສ່ຳນີ້ກໍຖືວ່າໂອເຄແລ້ວບັດນີ້ພີ່ນ້ອງເອີຍ ລຸ້ນຊົມນຳກັນອີກຕໍ່ໄປເນາະພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍສຳເລັດເປັນທີ່ຮຽບຮ້ອຍເນາະ ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ ສຳລັບເຄສຂອງທາງນ້ອງແຄ ຫຼືວ່ານ້ອງລາເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ.